ສະບາຍດີພີ່ນ້ອງ. ຢ່າເອົາຂຶ້ນສູງຫຼາຍແມ່ ດັອກເຕີເອີຍ. ນີ້ບຸນຫໍ່ເຂົ້າປະດັບດິນນະພີ່ນ້ອງ. ຕອນນີ້ເຮົາກຳລັງຕຽມຫໍ່ຂະໜົມພີ່ນ້ອງ. ອັນນີ້ກໍ ເຈັບຫຼັງກໍຫຼັງກົງປະ ເປັນເຊຟຜູ້ຜະລິດແປ້ງທັງໝົດ. ອັນນີ້ໄດ້ແອດບຸກຫຼັງເຈົ້ານະ. ອັນນີ້ກໍຄືໄສ້ນະພີ່ນ້ອງ ໄສ້ຫຍັງເອີຍ? ໄສ້ໝາກພ້າວ ໄສ້ໝາກພ້າວ. ອັນນີ້ກໍຄືຫຍັງ? ຄົນໄທກໍບໍ່ຮູ້. ເຂົາເອີ້ນວ່າແປ້ງ. ແປ້ງບໍ່? ເອີ ປະສົມໝາກອຶ. ຕອນນີ້ເຮົາກຳລັງຫໍ່ ເອີ້ນວ່າແປ້ງປະສົມໝາກອຶນີ້ນະ ຫໍ່ນະ. ເບິ່ງວິທີຫໍ່ດູ. ນ້ອຍໂພດ. ຝາກທາງໃດ ໂອ້ຍ ລີ້ນກະຂັດ. ຝາກທັກທາຍທັງໃນ ແລະ ຕ່າງປະເທດເດີພີ່ນ້ອງເດີ. ຝາກຊ່ອງຕາມພາສາບ້ານເຮົາແດ່. ບໍ່ມີຫຍັງຫຼາຍມື້ນີ້ ບຸນຫໍ່ເຂົ້າປະດັບດິນ. ຫໍ່ຂະໜົມ ເອົາຫໍ່ຂະໜົມໃຫ້ພີ່ນ້ອງເບິ່ງ. ເປັນຜູ້ຊາຍເດ້ໝໍນີ້ ແຕ່ວ່າຫໍ່ຂະໜົມເປັນ. ເປັນຜູ້ຊາຍ ກະເທີຍ ຊາຍອົກສາມສອກ. ນີ້ນະ ນີ້ນະ ໂອ້ ງາມ. ຜູ້ໃດໄດ້ເປັນລູກເຂີຍກໍຖືວ່າໂອເຄຢູ່. ແຂກບໍ່ຮູ້ອົກສາມສອກ. ກ້ອງມັນບໍ່ໄດ້ຄື ຜູ້ນີ້ຄົນຫຼໍ່ເນາະ ຕອນນີ້ມາຫໍ່ຊ່ອຍເພິ່ນວ່າ. ເອົາມາ ຕອນນີ້ ໜ້າບໍ່ຄື ບໍ່ຢາກເຂົ້າກ້ອງເລີຍນະ. ຈັ່ງໃດກໍໃສ່ເພງເຈາະໆໃຫ້ເລີຍ. ເອົາ ເບິ່ງຕອນນີ້ກຳລັງຕັດອະ. ຮ້ອຍ ງາມເລີຍຕົວນີ້. ໄດ້ຈັກກ້ອນລະຜູ້ນີ້? 2 4 6 8 10 2 4 16 18 18 ກ້ອນລະ. ເອົາເປັນວ່າຄລິບນີ້ບໍ່ມີຫຍັງຫຼາຍເດີພີ່ນ້ອງເດີ. ເອົາບັນຍາກາດພາຍໃນເຮືອນມາໃຫ້ພີ່ນ້ອງເບິ່ງ. ຫໍ່ຂະໜົມ.